ນີ້ຊິມາຄັດລູກໄກ່ພີ່ນ້ອງເອີຍ ຊິຄັດລູກໄກ່ຕໍ່ ລູກໄກ່ຕີແຍກອອກຈາກກັນ ເພາະວ່າຢູ່ນີ້ມັນຊິມີລູກໄກ່ຕີແດ່ ລູກໄກ່ຕໍ່ແດ່ ເພາະເຮົາມາໃຫ້ໄກ່ແມ່ ລູກໄກ່ແມ່ຕີລ້ຽງຢູ່ເຮືອນເນາະ. ໄກ່ທີ່ມັນເກີດຢູ່ສວນນັ້ນແຫຼະ ໄກ່ກໍໄດ້ ລ້ຽງຢູ່ສວນບໍ່ໄດ້ ກ້າກິນພີ່ນ້ອງເອີຍ ທັງກ້າທັງໝາ ເລີຍມັນໃຫຍ່ແລ້ວບັດນີ້ ເອົາມາໄວ້ເຮືອນ ແລ້ວຊິຄັດອອກໄປໄວ້ສວນ ບັດນີ້ມັນວິດກ້າກິນແລ້ວນີ້. ມາ ຊິມາຄັດເອົາໄກ່ຕໍ່ກ່ອນ ໄກ່ຕໍ່ເປັນເຮົາຈະລ້ຽງຕ່າງຫາກ ລຸ້ນສີຊາ ແລ້ວກໍມີສີດຳ. ຫຼັງຈາກແຍກອອກແລ້ວນີ້ ໄກ່ຕໍ່ຈະເປັນແປດໂຕພີ່ນ້ອງ ແຕ່ລູກໄກ່ຕີນີ້ຫົກໂຕ. ນີ້ໄກ່ຕໍ່ໂຕນີ້ງາມ ໂຕຜູ້ ຈະເປັນສີລາຍແບບນີ້ ມັນຈະເປັນສາຍເຫຍື່ອ ງາມໂຕນີ້ ຄິດວ່າຊິລ້ຽງໄວ້ເຮືອນ ໃສ່ຕຸ້ມໄວ້ຕ່າງຫາກ ຈັກຊິເອົາໄປສວນ ບໍ່ຢ້ານກ້າໄລ່ກິນ. ຕອນຍັງນ້ອຍງາມໂຕນີ້ແຫຼະພີ່ນ້ອງ ໃຫຍ່ມາຄັກໂພດນີ້ ຈະເປັນໄກ່ຜູ້ນີ້ເຈັດແປດໂຕ ລູກໄກ່ຕໍ່ຢູ່ນີ້ເນາະ. ຈະມາຄັດໄວ້ ເຫຼືອໃຫ້ແມ່ເອົາໄປລ້ຽງຢູ່ສວນ ເພາະວ່າຈະເປັນລູກໄກ່ຕີ ລູກໄກ່ຕໍ່ນີ້ ໃຫ້ແມ່ດຽວລ້ຽງ ເພາະແມ່ນີ້ລ້ຽງລູກໄດ້. ໂອເຄພີ່ນ້ອງ.